ເຫັນໂຕໜຶ່ງ. ແມ່ນ ຈັບໄປເບິດເລີຍ. ຢູ່ແບບນີ້ ນ້ອຍຊະເນາະ ປ່າເນາະ. ເອົາໃບໄມ້ນຳເນາະແມ່ເຖົ້າເນາະ. ມາເກັບອອກຢູ່ເຮືອນ. ຈິກຢູ່ເດ້ມັນ. ແມ່ນ ເພາະວ່າຖ້າເຮົາເກັບເອົາເປັນໂຕແລ້ວມັນຊ້າ. ນີ້ ມັນຊິຢູ່ແບບນີ້ເລີຍເນາະ ຈັບຢູ່ແບບນີ້. ໂດຍ ກາບສະບາຍດີ ສະບາຍດີ ສະຫວັດດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ. ໂດຍ ມາພົບພໍ້ກັບນ້ອງລາຕີເດີພີ່ນ້ອງ. ພົບພໍ້ມື້ນີ້ກະມາຢູ່ປ່າຢູ່ດົງຄືເກົ່າເດີພີ່ນ້ອງ ມາຢູ່ປ່າຜັກຂີ້ເຫຼັກມື້ນີ້ກະເນາະ. ໂດຍ ເປັນມື້ທີສອງແລ້ວພີ່ນ້ອງ ທີ່ວ່າໄດ້ມາເກັບດັກແດ້ເນາະ. ມາກັບແມ່ເຖົ້າພີ່ນ້ອງ ມື້ນີ້ມາກັບແມ່ເຖົ້າຄຳເພິ່ນເນາະ. ໂດຍ ມາສອງຄົນ ແລ້ວກະມີປ້າທອງເພິ່ນມານຳພີ່ນ້ອງ ເພິ່ນຢູ່ທາງນອກເນາະ ເພິ່ນມາກັບນ້ອງວັນດີ. ໂດຍ ກະນ້ອງລາຕີກະເກັບແດ່ແລ້ວພີ່ນ້ອງ ຜູ້ແມ່ເຖົ້າເພິ່ນກະເລາະເກັບຢູ່ ພາຍກະຕ່າເກັບເນາະ. ມາແລ້ວກະຝົນຕົກຮຳພີ່ນ້ອງ ປຽກເບິດເນາະ ຊົງເສື້ອກະໄດ້ ຝົນຕົກເລາະລັດເຊົ້າພີ່ນ້ອງເດ້. ເກັບທັງໃບຕອງຄືເກົ່າເດີພີ່ນ້ອງນີ້ ດັກແດ້ເນາະ ເຫັນເປັນໂຕຫັ້ນນະພີ່ນ້ອງ ແບບພໍດີງາມເນາະ ກຳລັງອ່ອນໆຫັ້ນນະ ໄປຂົ້ວກະແຊບ. ໂດຍ ວານນີ້ບໍ່ໄດ້ຖ່າຍຕອນເກັບພີ່ນ້ອງ ມື້ນີ້ ໂອ້ ແມ່ເຖົ້າເພິ່ນກະຢູ່ທາງພຸ້ນແຫຼະເນາະ. ໂດຍ ບົ້ງບໍ່ມີປານໃດແລ້ວພີ່ນ້ອງ ເພາະວ່າມັນເປັນອັນໂຕດັກແດ້ເບິດແລ້ວ ແບບບົ້ງຫຼາຍໆ ນ້ອງລາຕີກະບໍ່ໄດ້ຖ່າຍເນາະ ເພາະວ່າ FC ເພິ່ນກະຢ້ານແບບ. ໂດຍ ກະຂໍໂທດນຳພີ່ນ້ອງທີ່ວ່າມີບົ້ງຫັ້ນນະ ບາງທ່ານເພິ່ນກະຢ້ານ ເພາະວ່າເພິ່ນບໍ່ເຄີຍເຫັນເນາະພີ່ນ້ອງ ບ້ານເພິ່ນກະອາດຈະບໍ່ມີບາງທີ ແຕ່ວ່າທາງເຮົານີ້ພໍໄດ້ຫັ້ນນະພີ່ນ້ອງ ໄດ້ພໍໄດ້ກິນ ແບບໃຜກະກິນຫຼາຍຄົນເນາະ. ມີອີກແລ້ວນີ້ເດ້ ເກັບເອົາແບບນີ້ເນາະ ມັນຢູ່ໃນໃບຜັກຂີ້ເຫຼັກ ແລ້ວກະຕົ້ນໃບຫຍ້າຂິວ ຝັ່ງໄທເພິ່ນບໍ່ຮູ້ວ່າເອີ້ນຫຍັງ ໃບຫຍັງພີ່ນ້ອງ ອັນນີ້ເດ້ ຊິຢູ່ແບບນີ້ເລີຍເນາະ ເປັນໂຕແບບນີ້ ເປັນໂຕດ້ວງຫັ້ນນະ. ເຮົາເກັບທັງໃບໄມ້ ເພາະວ່າຖ້າເຮົາເກັບເປັນໂຕນະຊ້າ ຕ້ອງໄປເກັບໃບໄມ້ຢູ່ເຮືອນເນາະ. ນ້ອຍຍັງຊິໄປຫາແມ່ເຖົ້າເພິ່ນພີ່ນ້ອງ ມາສອງຄົນ ປ້າທອງເພິ່ນກະຄືຊິອອກເມືອແຫຼະ ຕ້ອງສ່ອງເບິ່ງຄັກໆໄດ໋ພີ່ນ້ອງ ຈັ່ງເຫັນເນາະ. ນີ້ ເປັນໂຕແບບນີ້ ໄດ້ບໍ່ແມ່ເຖົ້າທາງນະ? ໄດ້ຢູ່ບໍ່? ໝ່ອງເຫັນໝ່ອງບໍ່ເຫັນຫັ້ນແຫຼະ ໄປເລາະເບິ່ງທາງນີ້ກ່ອນ. ອັນນີ້ມາເກັບແລ້ວກີ້ນີ້ເນາະ ຫັກລົງມາເລີຍ ໄດ້ຫຼາຍເຕີບແລ້ວພີ່ນ້ອງ ຕົ້ນໜຶ່ງນີ້ກະ ຕ້ອງເບິ່ງຄັກໆຈັ່ງເຫັນເນາະ. ໃບຜັກຂີ້ເຫຼັກ ນີ້ພີ່ນ້ອງ ເຫັນອີກແລ້ວ ເປັນໂຕແນວນີ້ເລີຍ ມັນຍັງອ່ອນເນາະ ເຮົາຕ້ອງເອົາເມືອເດັດຢູ່ເຮືອນ ນີ້ ຍັງອ່ອນໆແບບນີ້ເລີຍເນາະ ຖ້າອ່ອນຊິເປັນສີນີ້ເດີພີ່ນ້ອງ. ທາງ FC ເພິ່ນຄອມເມັນວ່າໄດ້ຍິນແຕ່ສຽງອັນ ຈັກສຽງອີ່ຫຍັງ ສຽງຈັກຈັ່ນບໍ ຫຼືສຽງອີ່ຫຍັງພີ່ນ້ອງ ໃນປ່ານີ້ແຫຼະ. ໂທລະສັບນ້ອງລາຕີນະດູດເບິດພີ່ນ້ອງ ສຽງຫຍັງກະ ເພາະວ່າເຮົາບໍ່ໄດ້ໃສ່ໄມເນາະ ແບບທຳມະຊາດເລີຍຫັ້ນນະ ໄດ້ຍິນແຕ່ສຽງອັນນີ້ ມີສຽງລົບກວນຫຼາຍຫັ້ນນະ. ມັນກະເກົ່າແດ່ແຫຼະພີ່ນ້ອງ ກ້ອງກະບໍ່ງາມ ແຕ່ວ່າໃຊ້ໄປກ່ອນເນາະ ຍັງພໍໃຊ້ໄດ້ຢູ່ ເພື່ອຊິໄດ້ໜ່ວຍໜຶ່ງພີ່ນ້ອງ ເຮົາຕ້ອງໃຊ້ໃຫ້ເປັນເນາະ ໃຊ້ຜູ້ດຽວພີ່ນ້ອງ ກະນານເພແດ່ ແຕ່ວ່າກ້ອງບໍ່ງາມ. ເຫັນກິນ ມາທາງນີ້ກະເຫັນຢູ່ ມາເຖາະ. ອັນນີ້ຊິເປັນຕົ້ນກະເດົາຊ້າງເນາະ ກະຊິຢູ່ຄືກັນເດີ ເຫັນໂຕໜຶ່ງ ແມ່ນ ຈັບໄປເບິດເລີຍ ຢູ່ແບບນີ້ ນ້ອຍຊະເນາະ ເຫຍແລ້ວ ເກັບກ່ອນ. ໃນນີ້ກະຄືເຫັນຢູ່ຕິ ມື້ນີ້ບໍ່ຄ່ອຍມີຄົນ ມື້ນີ້ບໍ່ມີຄົນມາເກັບເນາະ ບໍ່ຄືມື້ວານນີ້ເດ້ພີ່ນ້ອງ ຄົນຫຼາຍເລີຍ ເດ້ ຢູ່ໃນນີ້ແຫຼະ ໂອ້ຍ ເກັບມືດຽວແຫຼະພີ່ນ້ອງ ຈັບກ້ອງເນາະ ໄດ້ສາມໂຕ ຢູ່ສູງເນາະ ໂຕນັ້ນກະ ຝົນຕົກຮຳຊຸ່ມເບິດ. ຕ້ອງເປີດເບິ່ງໃນນີ້ ບາງບ່ອນກະບໍ່ມີ ກະຄືຝົນຊິຕົກອີກແລ້ວເນາະນີ້ເນາະ ຄຶ້ມມາອີກແລ້ວ. ທາງນີ້ບໍ່ເຫັນເລີຍພີ່ນ້ອງ ໄປເບິ່ງທາງໃໝ່ກ່ອນບາດ ໄປຫາແມ່ເຖົ້າເພິ່ນກ່ອນເນາະ ແມ່ເຖົ້າເພິ່ນກະພາຍກະຕ່າພີ່ນ້ອງ ມານຳກັນເນາະ ສະບາຍດີເດີແມ່ເຖົ້າເດີ ໂອ້ ພາຍກະຕ່າໃຫຍ່ແຮງ ສະບາຍດີ ມາສອງຄົນ ເບິ່ງດູແມ່ເຖົ້າ ໂອ້ ບົ້ງກະຈັບເລີຍ ໂອ້ ເພິ່ນໃສ່ກະຕ່າເນາະ ເບິ່ງ ເປັນຢູ່ໃນກະຕ່າພີ່ນ້ອງຂອງເພິ່ນນະ ເດ້ ໃນກະຕ່າເນາະ ເອົາໃບໄມ້ນຳເນາະແມ່ເຖົ້າເນາະ ມາເກັບອອກຢູ່ເຮືອນ ຕິດຢູ່ເດ້ມັນ ແມ່ນ ເພາະວ່າຖ້າເຮົາເກັບເອົາເປັນໂຕແລ້ວມັນຊ້າພີ່ນ້ອງ ແຮງຊິນານໄດ້ ໄປ ໄປເລາະເບິ່ງ ເລາະນີ້ກໍເ ເລາະເບິ່ງແຖວນີ້ກໍພໍໄດ້ຢູ່ພີ່ນ້ອງ ມັນກະສ່ຳນີ້ແຫຼະ ແມ່ນ ມັນບໍ່ຢາກມີ ບໍ່ຫຼາຍປານໃດ ເຫັນແລ້ວເດ້ ແມ່ເຖົ້າເພິ່ນຈະເກັບພີ່ນ້ອງ ເລາະຫາຫັ້ນແຫຼະເນາະ ໂດຍເຮົາກັນ ໃຫ້ເພິ່ນເຮັດ ເຮົາໄດ້ເກັບ ເຂົາອີໂທເພິ່ນເຮັດໃຫ້ ໃນຫັ້ນຄືຊິມີຫຼາຍເນາະ ພໍໄດ້ຢູ່ ແມ່ເຖົ້າກໍຍັງບໍ່ທັນກິນເຂົ້າໄດ໋ພີ່ນ້ອງມານີ້ ຖ້າວ່າກິນກ່ອນຈັ່ງອັນມານະ ສວຍພີ່ນ້ອງ ແຕ່ລະຄົນມາເກັບກ່ອນ ໃຜກໍມາເກັບແດ່ ກໍເລີຍວ່າ ມາກ່ອນຊະ ນີ້ ເອົ້າ ມັນບໍ່ຖືກໂຕນີ້ເນາະ ໂຕໃຫຍ່ໆ ຈັກໄປໃສ ວານໄອ້ທົງເພິ່ນກໍມາເກັບ ແຕ່ວ່າມື້ນີ້ບໍ່ເຫັນເພິ່ນມາ ໃນໃບຜັກຂີ້ເຫຼັກພີ່ນ້ອງເບິ່ງ ເປີດຫາເນາະ ບົ້ງນະບໍ່ມີແລ້ວ ມັນເປັນດ້ວງເບິດແລ້ວ ບໍ່ຄ່ອຍເຫັນປານໃດ ປົກກະຕິຊິຫຼາຍເດ້ພີ່ນ້ອງແຖວນີ້ ໄປເກັບແລ້ວ ຜັກຂີ້ເຫຼັກກໍເບິດແລ້ວແມ່ເຖົ້າ ບັດນີ້ ແມ່ນ ມັນເບິດຍາມແລ້ວ ຍາມເພິ່ນເທື່ອໜ້າເພິ່ນຈັ່ງໄດ້ ເບິດຍາມແລ້ວ ມັນປົ່ງອີກແລ້ວ ແມ່ນ ນີ້ໃນຕົ້ນອັນນີ້ກໍມີພີ່ນ້ອງ ຕົ້ນຫຍັງກໍແມ່ເຖົ້າອັນນີ້ນະ ຕົ້ນນີ້ ຕົ້ນຕີນເປັດ ຈັບຄືກັນເນາະ ຈັບຕົວດຽວ ອັນນີ້ຕົ້ນນ້ອຍໆນີ້ ອ່ະ ເລາະທາງນີ້ແມ່ເຖົ້າ ເລາະອອກໄປທາງນີ້ ນີ້ແຫຼະ ເລາະໄປທີ່ອອກ ແມ່ນ ເອົາຄຸບໍ່ໄດ້ໃຫຍ່ດອກພີ່ນ້ອງ ຄຸນ້ອຍໆເນາະ ມາກະຢ້ານບໍ່ໄດ້ ແມ່ເຖົ້າພາຍກະຕ່າເນາະ ແມ່ເຖົ້າເນາະ ແນວເພິ່ນໃສ່ຢູ່ແລ້ວຫັ້ນນະ ແນວເພິ່ນໃສ່ ໄດ້ເພິ່ນໃສ່ຫັ້ນ ໄດ້ຫຍັງກໍໃສ່ຫັ້ນ ມີນ້ຳກິນນຳພີ່ນ້ອງ ຕຸກໜຶ່ງ ນ້ຳກິນແດ່ ເພາະວ່າມາເຜື່ອຫິວເນາະ ເຜື່ອຊິໄດ້ເມືອຮອດເຮືອນພີ່ນ້ອງເພິ່ນກໍໄດ້ ກໍຕ້ອງເລາະເກັບພໍໄດ້ກິນ ວານນີ້ເກັບເບິດມື້ເລີຍພີ່ນ້ອງ ຈົນບໍ່ໄດ້ກິນເຂົ້າທ່ຽງ ໄດ້ພໍຂົ້ວເນາະ ເພາະວ່າປີໜຶ່ງນະມີເທື່ອໜຶ່ງເດ້ພີ່ນ້ອງ ໃຜກໍຢາກເນາະ ອັນໂພສລົງເຟສນະ ໃຜກໍວ່າ ໂອ້ ບໍ່ເຄີຍກິນພີ່ນ້ອງ ຜູ້ເຄີຍກິນເພິ່ນກໍຢາກຊື້ ແຕ່ວ່າມັນບໍ່ໄດ້ຫຼາຍເນາະ ບໍ່ມີປານໃດ ແມ່ນ ແບບພໍແຕ່ໄດ້ກິນ ເພິ່ນກໍຊື້ ຫາກເຮົາກໍບໍ່ເຄີຍຂາຍ ບໍ່ຮູ້ວ່າເພິ່ນຂາຍແນວໃດແດ່ ວ້າ ຕິໂຕ ໂຕດຽວພີ່ນ້ອງ ແຕ່ລະໃບເນາະ ມັນຊິມີໂຕດຽວແບບນີ້ແຫຼະ ໃບໃຫຍ່ໆ ກໍບາງທີກໍຈັບສອງໂຕ ອັນນີ້ໂຕດຽວນ້ອຍໆ ແຕ່ກໍເອົາຕື່ມກັນ ໄດ້ເຫັນອີກແລ້ວ ໂຕນີ້ຄືຫຼາຍໂຕຢູ່ພີ່ນ້ອງ ວ້າ ຕິໂຕ ນີ້ ຊິຢູ່ແບບນີ້ເລີຍ ເປັນໃບແບບນີ້ພີ່ນ້ອງ ເຮົາກໍມາເດັດເອົາໃສ່ຄຸເນາະ ເອົາມາເດັດຕໍ່ຢູ່ເຮືອນ ມີແຕ່ໃບໄມ້ພີ່ນ້ອງ ເບິ່ງ ໄດ້ຢູ່ ຍຸງກໍຫຼາຍໆ ອຸ້ຍ ເຫຍເລີຍຕິ ອ້າຍຕຸ່ນເພິ່ນກໍເຜົາຖ່ານພີ່ນ້ອງ ອັນນີ້ກໍໂຕໃຫຍ່ເຕີບເນາະ ຮ້ອນ ມື້ໃສ່ໝວກມາ ເພາະວ່າບົດໆ ມື້ບໍ່ໃສ່ໝວກມາພັດແດດແດດເນາະ. ນີ້ ຢູ່ໃນໃບແບບນີ້ແຫຼະ. ຈັກຕົ້ນອີ່ຫຍັງອັນນີ້ ໃບໃຫຍ່ໆ ພີ່ນ້ອງ ບໍ່ໄດ້ເດັດເນາະ ເອົາເປັນໃບເລີຍ. ໄດ້ສອງໂຕແຫຼະ ມານີ້ກະ ນີ້ ບາງຕົ້ນກໍຫຼາຍໆ ພີ່ນ້ອງ ບາງຕົ້ນກໍໜ້ອຍໜຶ່ງ. ເລືອກເກັບ ເລືອກເກັບ ຊິມາເບິ່ງມັນຢູ່ໃນໃບ ນີ້ ມັນຊິຢູ່ແບບນີ້ເລີຍເນາະ ຈັບຢູ່ແບບນີ້ ເພາະວ່າຕອນແລກໆ ພີ່ນ້ອງ ມັນຊິມີບົ້ງຫຼາຍເນາະ ແຕ່ວ່າບາດນີ້ມັນຊິເປັນໂຕດັກແດ້ ມັນກາຍເປັນໂຕດັກແດ້ເນາະ ບົ້ງກໍບໍ່ໄດ້ເປັນຕາຢ້ານດອກພີ່ນ້ອງ ໂຕນ້ອຍໆ. ໂຕນີ້ກໍແມ່ນເນາະ ໂຕແບບນີ້ເລີຍພີ່ນ້ອງ ໂຕໃຫຍ່ໆ ຕິດຢູ່ນຳໃບຜັກຂີ້ເຫຼັກເນາະ ນີ້ ນີ້ ເຮົາຫັກລົງມາເນາະ ແຕ່ວ່າໂຕໃດມັນອັນນັ້ນໂພດກະ ຄືເຫັນພີ່ນ້ອງກີ້ນີ້ ມີຫຼາຍໂຕຢູ່ເນາະ ນີ້ ແມ່ເຖົ້າກໍມາເກັບທາງນີ້ແຫຼະພີ່ນ້ອງ ໄດ້ຢູ່ບໍ່ເລີຍ ໄດ້ຢູ່ບໍ່? ເຫັນຢູ່ ກະຕ່າໃຫຍ່ແທ້ອັນນີ້ພີ່ນ້ອງ ຊິເຕັມຢູ່ບໍ່? ເຕັມກໍເຕັມແຕ່ໃບຕອງເນາະ ເດ້ແມ່ເຖົ້ານີ້ ແມ່ເຖົ້າບໍ່ໄດ້ເຫັນເດ້ແມ່ເຖົ້ານີ້ ເບິ່ງເຮົາຊິຫັກລົງໃຫ້ເດີ ເບິ່ງເອົາຜ້າມາກໍໄດ້ ໃສ່ຜ້າ ເບິ່ງເຮົາຊິຕັດອັນນີ້ເນາະ ບໍ່ເຫັນເນາະ ອຶບ ຢູ່ໃນກອງ ອ້າວ ນີ້ແມ່ເຖົ້າ ເກັບໂລດນີ້ ນີ້ ໂຕໃຫຍ່ໆເລີຍ ໂຕໃຫຍ່ເລີຍ ໃສ່ກະຕ່າ ນີ້ ເກັບກ່ອນ ເກັບກ່ອນ ມື້ກ່ອນ ເບິ່ງ ນີ້ແມ່ເຖົ້ານີ້ ເພິ່ນເຮັດເຕັງໄປເບິດເລີຍພີ່ນ້ອງເອີຍ ບໍ່ເຫັນ ໂຕນ້ອຍໆເນາະແມ່ເຖົ້າ ນີ້ ບິດ ບິດ ເກັບ ເກັບ ບາງຕົ້ນມັນກໍມີ ແຕ່ວ່າເຮົາຕ້ອງຕັດລົງ ເດ້ໂຕນີ້ ບາງຕົ້ນກໍເພິ່ນໄດ້ຕັດ ມັນກໍ ແມ່ນ ມີຢູ່ ເພິ່ນໄດ້ຕັດ ຕ້ອງປີ້ນຫາຄັກໆ ພີ່ນ້ອງຈັ່ງເຫັນ ເພື່ອຊິເຫັນໂຕໜຶ່ງນະແມ່ເຖົ້າ ໂອ້ຍ ມັນຢູ່ຕາມໃບຜັກຂີ້ເຫຼັກນີ້ແຫຼະພີ່ນ້ອງ ເຮົາຕ້ອງເບິ່ງຄັກໆ ຈຶ່ງເຫັນ ນີ້ ມັນເບິດແລ້ວບົ້ງກະເນາະ ແຕ່ເກົ່ານະບົ້ງຫຼາຍໆ ມາມື້ແລກນະ ແມ່ເຖົ້າເພິ່ນກະມາຈັກມື້ແລ້ວເຈົ້ານະແມ່ເຖົ້າ? ວານນີ້ກໍມາສາມມື້ແລ້ວ ສາມມື້ແລ້ວບໍ່? ວ້າຕິໂຕ ມັນຈະດີຫຍັງກໍມາ ມາກັບທາງເອື້ອຍແອນນາແຫຼະເນາະ ມື້ນີ້ເພິ່ນບໍ່ໄດ້ມານຳພີ່ນ້ອງ ເພິ່ນຟ້າວຖ່ານ ກໍເລີຍມາຜູ້ດຽວ ແລ້ວກະພໍດີມາເປັນໝູ່ກັນ ນ້ອງລາຕີກະບໍ່ມີຜູ້ມານຳແດ່ ເພິ່ນກໍມາ ເພິ່ນກໍຢາຫຼາຍເດ້ ແມ່ນ ມື້ທີສອງນະ ປ້າ ຄົນຫຼາຍໆ ມື້ທີສອງແລ້ວຫຼາຍ ແມ່ນ ເບິ່ງ ເຮົາແນມເບິ່ງກ່ອນຢູ່ເທິງ ຜູ້ກອງລົງແລ້ວ ມັນເທິງນີ້ເທິງ ເຈົ້າມັນເທິງ ຜູ້ ຕົ້ນໂຕນະ ມີນະແມ່ເຖົ້າ ຕົ້ນທາງໜ້າເຈົ້ານະ ສອງໂຕໜຶ່ງ ໄປ ບໍ່ໄດ້ໄປນະ ຄົນບໍ່ໄດ້ເຮົາໄດ້ ຢູ່ສູງພີ່ນ້ອງເພື່ອຊິເຫັນ ແມ່ເຖົ້າກໍເກັບແບບນີ້ແຫຼະເນາະ ພໍໄດ້ເມືອຂົ້ວ ຈອງລົງເບິ່ງບາງທີມີ ຕົວດັກແດ້ນີ້ກໍຫາຍາກແທ້ເນາະ ເພື່ອຊິໄດ້ພີ່ນ້ອງ ໂຕນ້ອຍໆ ແມ່ນ ກີ້ນີ້ຄືເຫັນ ບັດມາບັດນີ້ບໍ່ເຫັນແລ້ວ ຢູ່ສູງ ນີ້ມັນດີ ສູງໂພດ. ເຮົາຊິຫັກລົງມາເບິ່ງ. ຫັກເຮັດໄດ້ ໄດ້ແມ່ເຖົ້າ ເດັດເອົາໄດ້ໄໝ? ໃກ້ມືເຈົ້ານະ ນີ້ ເດ້ນີ້ ກັບຕົວນີ້. ເດັດເອົາ. ແຕ່ເກົ່ານະຫຼາຍໆ ເບິດແລ້ວ. ແຕ່ເກົ່າເດ້. ແມ່ນ ບັດນີ້ບໍ່ຄ່ອຍມີ ມັນເບິດແລ້ວເນາະ. ແມ່ນເລີຍ ຫຼາຍແລ້ວ. ຄັນບົງຫຼາຍກໍຊິຊ່ອຍ ມັນບົງບໍ່ໄດ້ ບົງນ້ອຍ. ຜັກອັນນີ້ກິນໄດ້ເນາະແມ່ເຖົ້າເນາະ ແມ່ນບໍ່ ຜັກບ້ວງນີ້ນະ? ແມ່ນ ຜັກບ້ວງຂົນພີ່ນ້ອງເດ້. ແມ່ນນະ ຜັກບ້ວງຫົນເພິ່ນຄື ຜັກບ້ວງກ້ຽງນະ ແຕ່ເກົ່າໄປເກັບໄດ້ເລີຍ ເກັບໄປຂາຍ. ຜັກບ້ວງກ້ຽງນີ້ເດ້ ເອົາມາຍັງ ແມ່ນ ມັນກໍກິນເກັ່ງຢູ່. ເອີ ມີແຕ່ປ່າຜັກຂີ້ເຫຼັກນີ້ແຫຼະພີ່ນ້ອງ ແຖວນີ້ກະນີ້ເດ້ ໂຕນ້ອຍໆເນາະ ຢູ່ກໍບໍ່ໄດ້ໃຫຍ່ດອກ ຈົນບໍ່ແນມບໍ່ເຫັນ. ຕ້ອງເບິ່ງຄັກໆຈັ່ງໄດ້ ແມ່ເຖົ້າກໍລູບຫາ. ແມ່ເຖົ້າເພິ່ນກໍຍ່າງອອກມາແລ້ວພີ່ນ້ອງ ເລາະອອກມາແລ້ວບັດນີ້ ໄປເກັບໝາກມ່ວງເນາະແມ່ເຖົ້າ ເມືອກິນໝາກມ່ວງໄຂ່ພີ່ນ້ອງ ແລ້ວກໍຈັກໝາກມ່ວງອີ່ຫຍັງເພິ່ນເອີ້ນ ໝາກມ່ວງອ່ອງລ່ອງບໍ ໜ່ວຍໃຫຍ່ໆນະ. ເພິ່ນເລາະອອກມາທາງນອກພີ້ແຫຼະເນາະ ພາຍກະຕ່າຫາເກັບພີ່ນ້ອງເອີຍ ພໍໄດ້ເມືອຂົ້ວກິນເຂົ້າເຊົ້າ. ແມ່ເຖົ້າກໍຍັງບໍ່ໄດ້ກິນ ແມ່ເຖົ້າວ່າ ບໍ່ໄດ້ກິນເຂົ້າເຊົ້າ. ເອີ ຕື່ນມາໄປໂລດ ຕື່ນມາແລ້ວກໍໄປເລີຍພີ່ນ້ອງ ຢ້ານມັນສວຍມາແລ້ວແດດຮ້ອນ. ໄຄແຕ່ວ່າມັນບົດມື້ນີ້ກໍໄດ້ ແດດ ໄຄໄດ້ມື້ນີ້ມັນບົດ. ແມ່ນ ເປີດຫາພີ່ນ້ອງ. ເຮົາໂດມໄປແລ້ວກໍຍັງ ເອີ ແຖວນີ້ກໍມີແຕ່ປ່າຜັກຂີ້ເຫຼັກເບິດເລີຍພີ່ນ້ອງ. ທາງນອກກໍຊິເປັນມີແຕ່ປ່າໝາກມ່ວງເນາະ ໝາກມ່ວງໄຂ່ກັບໝາກມ່ວງໂຕນບໍ ເພິ່ນເອີ້ນ ຕົ້ນໝາກມ່ວງໄຂ່ເນາະ ໃຫຍ່ໆນະ. ໝາກມ່ວງມັນຫຼົ່ນພີ່ນ້ອງ ໃກ້ຊິເບິດແລ້ວເດ້ນີ້ ພໍໄດ້ກິນຢູ່. ເອີ ແລ້ວກໍເບິດຍາມແລ້ວນີ້. ແມ່ເຖົ້າໃສ່ເກີບໃໝ່ນະພີ່ນ້ອງ ເກີບນີ້ໝັ້ນແທ້ໃດ ເຂົ້າປ່າອີ່ຫຍັງກໍໄດ້ເບິດ. ໂອ້ຍ ເກີບຄູ່ນັ້ນພາ ໃສ່ໄດ້ດົນ. ເອີ ນີ້ກໍນ້ຳປັກສົ້ນຕີນ ນ້ອຍໂພດ ໃສ່ເຂົ້າປ່າເນາະ ກໍປັກສົ້ນຕີນເລີຍ ປັກສົ້ນຕີນເລີຍກໍ ອ້າວ ປັກນີ້ຕີນ. ໄປ ອອກໄປທາງນີ້. ເມືອເກັບຢູ່ເຮືອນເພິ່ນວ່າແມ່ເຖົ້າວ່າ ເມືອເກັບຢູ່ເຮືອນ ເກັບທັງໃບໄມ້ເດ້ພີ່ນ້ອງ ເພາະວ່າຖ້າເຮົາເກັບແຕ່ໂຕກໍຊ້າແລ້ວ ເພື່ອຊິໄດ້ໂຕມັນອ່ອນໆນີ້. ແມ່ນແລ້ວບໍ່ ຕົ້ນແຖວນີ້ ໄດ້ແມ່ເຖົ້າຕົ້ນໜຶ່ງນະ. ເອີ ແມ່ນເດ້. ອີເດີ ບໍ່ ເຮົາເວົ້າໂຕເຈົ້າເຫັນນັ້ນແຫຼະ ບົ້ງກະຈັບເບິ່ງພີ້ ເຮົາເອົາບົ້ງໃຫ້ເຈົ້າກ່ອນ ບົ້ງໃນອັນນີ້ເຈົ້ານະ ໃນຂ້າງໜ້າເຈົ້ານີ້ແຫຼະ. ບົ້ງກໍມາຄືຈັບ ເລາະຫາເກັບນີ້ແລ້ວເນາະ ໄດ້ເທື່ອລະໂຕສອງໂຕມາລວມກັນກະຫຼາຍເອງ. ນີ້ ທາງອອກນີ້ກໍມີໂຕດຽວ ລົດກໍຈອດໄວ້ຢູ່ນອກພີ່ນ້ອງ ແຕ່ວ່າເຮົາກໍລັອກຄໍໄວ້ເນາະ ທ່ຽວມາຈອບເບິ່ງ. ຂ້າງໜ້າກໍມີຄົນເກັບຄົນໜຶ່ງເນາະ ຫຼືວ່າຫາເກັບຄືກັນ. ໝາກມ່ວງກໍຫຼົ່ນໆ ພີ່ນ້ອງ ໝາກມ່ວງໄຂ່ຫຼົ່ນຫຼາຍໆເນາະ ເຕັມພື້ນດິນເລີຍ. ກຳລັງອອກມາເກັບໝາກມ່ວງ ເພິ່ນວ່າຊິເກັບໝາກມ່ວງມາກິນເຂົ້າຈັກ. ນີ້ພີ່ນ້ອງ ຖ້າແບບໝ່ອງໃດມັນໃບມັນເປັນແບບວ່າອັນໃບໃຫຍ່ໆເນາະ ມັນກໍຊິຈັບຢູ່ປະມານສອງໂຕເນາະ ເດ້ ໂຕແບບນີ້ເລີຍພີ່ນ້ອງ. ເວລາມັນເປັນດ້ວງອີ່ຫຍັງແລ້ວກໍບໍ່ໄດ້ເປັນຕາຢ້ານດອກ ຢ້ານແຕ່ຕອນເປັນບົ້ງ. ນີ້ ເຮົາກໍຊິມາເກັບເອົາເນາະ ມີຢູ່ເດ້ພີ່ນ້ອງ ຄົນອາດຈະບໍ່ເຫັນຢູ່ນີ້ເດ້. ມີຫຼາຍໂຕຢູ່ເນາະ ລຽນໆກັນແບບນີ້ເລີຍ. ໂຕດັກແດ້ພີ່ນ້ອງ ຂອງປ່າເນາະ ອາຫານປ່າ. ເຮົາເກັບທັງໃບເລີຍ ໄປເດັດເອົາຢູ່ເຮືອນກໍໄດ້. ບາດນີ້ກໍຫຼັງຈາກທີ່ວ່າເກັບແລ້ວເນາະ ເຮົາກໍເດັດອັນໃບໄມ້ອີ່ຫຍັງອອກເບິດແຫຼະພີ່ນ້ອງ. ຕອນເດັດບໍ່ໄດ້ຖ່າຍເນາະ ເພາະເຮົາເອົາໃບໄມ້ອອກ ມັນໃບໄມ້ຫຼາຍໆ ພີ່ນ້ອງ ເຕັມຄຸ. ກໍເລີຍເດັດເອົາໃບໄມ້ອອກເບິດກ່ອນ. ເມືອກ່ອນພີ່ນ້ອງ ບາດນີ້ແມ່ເຖົ້າວ່າຢາກເມືອແລ້ວ ຊິມາສົ່ງແມ່ເຖົ້າແດ່ເນາະ. ເພິ່ນຍ່າງອອກໄປຖ້າທາງນອກພຸ້ນແຫຼະ. ເພິ່ນຍັງບໍ່ໄດ້ກິນເຂົ້າເຊົ້າພີ່ນ້ອງເດ້. ບໍ່ໄດ້ຫຼາຍປານໃດພີ່ນ້ອງເນາະ ພໍໄດ້ຂົ້ວຢູ່. ອ້າ ໂອ້ ດີງາມໆເລີຍພີ່ນ້ອງ ແບບພໍດີຂົ້ວຫັ້ນນະ ບໍ່ນັ້ນປານໃດເນາະ ພໍດີອ່ອນໆ. ເອົາ ພີ່ນ້ອງ ດຽວຄລິບນີ້ກໍຊິຂໍຈົບຄລິບເດີພີ່ນ້ອງ ຖ້າພົບພໍ້ຄລິບໜ້າເນາະ. ມື້ນີ້ກໍມາເກັບດັກແດ້ຄືເກົ່າພີ່ນ້ອງເອີຍ ແມ່ເຖົ້າເພິ່ນກໍມາເກັບ ພໍໄດ້ເມືອຂົ້ວກິນເຂົ້າເຊົ້າເນາະ. ໂດຍ ປີໜຶ່ງມີເທື່ອໜຶ່ງ ມີເທື່ອໜຶ່ງພີ່ນ້ອງ ກໍຕ້ອງເກັບເນາະ ພໍໄດ້ກິນອາຫານທຳມະຊາດພີ່ນ້ອງ ແນວກິນປ່າເນາະ. ສຳລັບແບບຜູ້ມັກກິນຫັ້ນນະພີ່ນ້ອງ ບາງທີກໍຜູ້ບໍ່ກິນກໍບໍ່ກິນເນາະ. ໂດຍ ເອົາ ຄລິບນີ້ລາໄປກ່ອນເດີພີ່ນ້ອງ ຂໍກ່າວຄຳວ່າສະບາຍດີເດີ.